ວ່າເຮົາແກະອອກເບິດຊີ້ເດ້ນະ ກໍບໍ່ໄດ້ອີກເນາະ. ໂດຍ. ມັນສັ້ນແມ່ນບໍ່? ໂດຍ. ອໍ ເອົາຜ້າມາຕັດເອົາຊິງ່າຍກວ່າ. ເອົາ ມາມື້ນີ້ເຫັນກ້ວຍສອງເຄືອເນາະ ແຕ່ເກົ່າໝາກພິກ ພີ່ນ້ອງເອີຍ. ໂອ້ຍເນາະ ເປັນຈັ່ງໃດ ມາບັດນີ້ມີສວນຜັກຢູ່ພີ້ບັດນີ້ເນາະ ໝ່ອງອັນນ່າຄອງນ້ຳພີ້ບັດ. ໂອ້ຍເນາະ ເປັນຈັ່ງໃດພີ່ນ້ອງເອີຍ ທາງຄອບຄົວນ້ອງອອຍເນາະ ເຮົາກະບໍ່ໄດ້ມາແຕ່ດົນເລີຍ ເປັນຈັ່ງໃດ? ມື້ນັ້ນແວະຖາມຢູ່ ແຕ່ວ່າເພິ່ນບໍ່ຢູ່ເຮືອນ ພີ່ນ້ອງເອີຍເນາະ. ດົນໆມາຢ້ຽມມາຢາມເທື່ອ ພີ່ນ້ອງເອີຍເນາະ. ຫຼາຍຜູ້ຫຼາຍຄົນກໍຄິດຮອດຄິດເຖິງ ເພາະວ່າທາງເຂດນ້ອງອອຍນີ້ກໍຍັງບໍ່ສົມຫວັງເລື່ອງເຮືອນເລື່ອງຊານເນາະ ຫາກໍໄດ້ແຕ່ດິນດອນຕອນຫຍ້າ ພີ່ນ້ອງເອີຍ. ມື້ໃດເດ້ ທາງພໍ່ລາວຊິໄດ້ຍົກຍ້າຍເຮືອນຫຼັງນີ້ລົງໄປທີ່ດິນໃໝ່ເນາະ. ເອົາ ກ່ອນອື່ນສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ. ມາພົບມາພໍ້ເພິ່ນກຳລັງເຮັດອີ່ຫຍັງນີ້ເນາະ ກຳລັງເອົາປາກກັດ ເອີ້ນແຄມບໍ່ ຫຼືວ່າຈັ່ງໃດເນາະ ຫຼືວ່າໄມ້ກ້ານພອຍນີ້ແຫຼະ. ໂອ້ຍເນາະ ຈັ່ງໃດອີ່ຫຼ້າ ສະບາຍດີ ສະບາຍດີເນາະ. ໂອ້ ຄືໄດ້ປາກກັດເອົາຄັກແທ້. ຮະ ບໍ່ ເອົາ ບ່າວນີ້ໄມ້ໃຫ້. ເອີຍເນາະ ໂຕຫຼາຍດີນີ້ເນາະພີ່. ໄປເອົາມາມື້ນີ້ບໍ່? ໂດຍ. ແມ່ນບໍ່ເລີຍ? ໂດຍ. ຂອງໃຜ ຂອງໃຜນີ້ນະ? ຂອງ ໂຕນັ້ນຂອງແມ່. ໂຕໃດຂອງແມ່ນີ້? ໂຕນີ້. ຮະ? ແລະໂຕນີ້ຂອງຂ້ອຍ. ຂອງເຈົ້າຫຼາຍແຕ່ບໍ່? ບໍ່. ຊ່ຳໃດຂອງເຈົ້ານະ? ຊ່ຳນີ້ກັບຊ່ຳນີ້. ອໍ. ໂຕນັ້ນຂອງເອື້ອຍ. ອັນນີ້ຂອງເອື້ອຍ? ໂດຍ. ອໍ ອັນນີ້ເຮົາຕ້ອງແກະເຫງົ້າມັນອອກຂ້າງໃນບໍ່? ເຮົາຕ້ອງແກະເຫງົ້ານີ້ອອກກ່ອນບັດນີ້. ໂດຍ. ອໍ ຕ້ອງຕັດກ່ອນ. ເພາະວ່າຕັດຕົວນີ້ອອກກ່ອນພີ່ນ້ອງເນາະ. ຕັດອັນນ່າ ອຸ້ຍ ໂອ້ ໂອ້ຍ ຕາຍພີ່ນ້ອງເອີຍ ຕຳໝໍ້ລາວ. ກະແຕ່ງຕົກ ຝາໄງຕົກມື້ກີ້ນີ້. ໂອ້ຍເນາະ ແກງໜໍ່ໄມ້ບໍ່ທາງນີ້? ເຮັດໜໍ່ໄມ້ສົ້ມ. ໂອ້ ເຮັດໜໍ່ໄມ້ສົ້ມ. ໂດຍ. ຫວາ ຍາມນີ້ຍັງເຮັດໜໍ່ໄມ້ສົ້ມຢູ່. ໝົດໜໍ່ໄມ້ສົ້ມ ໜໍ່ໄມ້ສົ້ມກິນແລ້ວ. ໂອ້ ຍັງຫຼາຍເຕີບເນາະ ມຶງນີ້. ບ້ອງບ້ອງຢູ່. ໂອ້ ເນາະ ເອົາ ເອົາ ອັນນີ້ຂອງແມ່ເນາະ. ໂດຍ. ໂອ້ ຂາຍມື້ນີ້ບໍ່ນີ້? ຂາຍມື້ນີ້. ຮະ? ຂາຍມື້ນີ້. ຂາຍມື້ນີ້. ໂດຍ. ຖ້າຂາຍໃຫ້ໃຜນີ້ນະ? ຂາຍໃຫ້ພຸ້ນຢູ່. ຮະ? ຂາຍໃຫ້ໃຜເກາະ? ຄົນໃນບ້ານນີ້ບໍ່? ໂດຍ. ເອົາ ກຳລັງແຄະ ກຳລັງໄງ່ຢູ່ເນາະ. ແຄມພີ່ນ້ອງເອີຍ ເພິ່ນເອີ້ນແຄມແລ້ວຫວາ? ໂດຍ. ບ້ານລະບ່າວເອີ້ນຫຍ້າເດ້. ແຕ່ທາງນີ້ເອີ້ນແຄມເນາະ. ແຕ່ພາສາຂ້ອຍເອີ້ນອາຕັງ. ອາຕັງ. ໂດຍ. ອັນນີ້ຂອງເຈົ້າບໍ່ ອາຕັງນີ້? ຂອງເອື້ອຍ. ຂອງເອື້ອຍ. ໂດຍ. ໄປເອົາຢູ່ໃສນີ້? ພຸ້ນ ໄປເອົາຢູ່ພູນ. ໄກບໍ່? ໄກ ບ່ອນໄຮ່ເຮົາຫັ້ນແຫຼະ. ຂີ່ລົດໄປບໍ່ນີ້? ໂດຍ. ນີ້ພີ່ນ້ອງເອີຍ ລົມເຢັນໂວຍໂວຍມື້ນີ້ເນາະ. ໂດຍ. ຍັງຫຼາຍບໍ່ຢູ່ໄຮ່ນະ? ຍັງ. ຫຼາຍບໍ່? ໂດຍ. ອັນນີ້ມັນອອກປີລະເທື່ອໄດ໋ນີ້ນະ ປີໜ້າຈັ່ງໄດ້ອີກ. ມີແຕ່ຍາມນີ້ເທົ່ານັ້ນຈັ່ງໄດ້ເນາະ. ໂດຍ. ຊ່ວງນີ້ຢ່າງດຽວພີ່ນ້ອງເອີຍ ຊ່ວງອື່ນກໍບໍ່ໄດ້ ໜ້າຝົນກໍບໍ່ໄດ້. ເຮົາຕ້ອງແກະເນາະ ແກະຊີ້ນີ້ ເພິ່ນເຮັດໄມ້ກັ້ນພອຍເນາະ. ແກະຊ່ຳໃດອີກລະ? ຮະ? ແຄມນີ້ ຊື້ແຄມ ຂາຍແຄມ ຊື້ເຂົ້າ ຂາຍແຄມຊື້ເຂົ້າ. ໂດຍ. ເບິດແລ້ວບໍ່ເຂົ້ານະ? ຍັງ. ຮະ? ປະມານ ບໍ່ຮູ້ລະ ບໍ່ໄດ້ນັບ ຫວ່ານສາມເປົາຫັ້ນນະ. ຖອກແລ້ວບໍ່? ເຮົາຖອກບໍ່ຕອນເອົາມາ? ໂດຍ. ລ້ວກໍເຂົ້າເຮົາຊື້ຫັ້ນນະ. ເຮົາຊື້ 10 ເປົາ. ບໍ່ ເອົາຊື້ນຳແດ່. ໂດຍ. ຊື້ເງິນເຮົາກົນມັນ. ຊື້ເງິນກົນມັນ. ໂດຍ. ວັນນີ້ເງິນໃກ້ເບິດເດ້ເນາະ. ໂດຍ. ເອີຍ ເອົາອອກໃຫ້ໃສ່ລະ. ພໍສ່ຳນັ້ນ. ພໍບໍ່? ໂດຍ. ຕັດອອກບັດນີ້. ໂດຍ. ຄືບໍ່ມີດຕັດເອົາດີກວ່າ. ຮະ? ຄືບໍ່ມີດຕັດເອົາ? ຄືເອົາປາກຕັດ? ປາກຕັດສະບາຍ. ຄິດວ່າຂອງເຈົ້ານີ້ຊິໄດ້ຈັກພັນນີ້? ບໍ່ຮູ້. ບໍ່ ຄິດໃນໃຈນີ້ນະ ແຕ່ເກົ່າເຄີຍຂາຍຊ່ຳນີ້? ປະມານ 20 ພັນເທົ່ານັ້ນ. 20 ພັນ. ໂດຍ. ໄປແຕ່ເຊົ້າພຸ້ນເຫລອ? ໂດຍ. ປະມານ 8 ໂມງຫັ້ນລະເຮົາໄປ. ປະມານ 8 ໂມງຫາກະມານີ້ບໍ່ ຫຼືວ່າຈັ່ງໃດ? ໂດຍ. ເພື່ອຊິໄດ້ເງິນ 20 ພັນເນາະ. ເງິນ 20 ພັນ ພີ່ນ້ອງເອີຍ ນີ້ ໄປຫານີ້ມາຂາຍ ແລ້ວບັດນີ້ໄດ້ອອກມາເດ້ນີ້ ໃສ່ລົດມາ ແຕ່ວ່າຕອນເອົານີ້ຕັດເອົານີ້ເນາະ. ໂດຍ. ໃສ່ມີດຕັດເອົານີ້ ແລ້ວຍາມນີ້ນະ ບໍ່ໄດ້ແມ່ນຊິມີແຕ່ເຮົາໄດ້ຫາ ຫຼາຍຄົນຫານີ້ເນາະ. ໂດຍ. ບໍ່ແມ່ນວ່າຜູ້ໜຶ່ງຜູ້ດຽວໄດ໋ພີ່ນ້ອງ ຫຼາຍຄູ່ຫຼາຍຄົນເນາະ ພາກັນຫາແຄມຂາຍ ເພື່ອຊິໄດ້ເງິນ ມັນບໍ່ໄດ້ງ່າຍເດ້ພີ່ນ້ອງ. ແຕ່ເຊົ້າໄດ້ເງິນ 20 ພັນກີບ 20 ພັນກີບ ຕອນນີ້ກະເທົ່າໃດເກາະ ຊິປະມານ 30 ບາດນີ້ຕິ ຕອນນີ້ເນາະ. ຮອດບໍ່ບຸ? ບໍ່ຮອດເນາະ. ໄລ່ຈົນໄລ່ບໍ່ເປັນເດດຽວນີ້ ໂອ້ຍ ເນາະ. ເງິນມັນບໍ່ຢູ່ພັກເກົ່ານີ້ ໄລ່ບໍ່ເປັນເດ້ພີ່ນ້ອງ. ຄຳຄືສະໄໝແຕ່ກີ້ 20 ບາດຕໍ່ 5,000 ກີບນະ ເອີ ສະບາຍເນາະ. ໜ້າຊິບໍ່ແມ່ນ 50 40 ບາດ 50 ບາດບໍ່ ເທົ່າໃດເນາະ ຮອດບໍ່? ເຮົາຄືບໍ່ເອົາຜ້າລອກເອົາເນາະ? ເອົາມືດອກ. ຮະ? ເອົາມື. ເອົາມືງ່າຍກວ່າບໍ່? ໂດຍ. ຕົວນີ້ນະຕ້ອງດຶງອອກກ່ອນ. ໂດຍ. ແລ້ວເອົາຮອດປະມານໃດບາດ? ຮອດນີ້ພໍ? ໂດຍ. ໄປແລ້ວເພິ່ນກໍຍັງຊິແກະອີກບໍ່ນີ້? ຮະ? ບໍ່ຮູ້. ບໍ່ຮູ້ຄືກັນ. ໂດຍ. ແຕ່ວ່າເຮົາແກະສ່ຳນີ້. ໂດຍ. ຄຳວ່າເຮົາບໍ່ປອກອັນນີ້ເດ້ ເຮົາບໍ່ປອກອອກນີ້ ກະບໍ່ມີໃຜຊື້. ບໍ່ມີຄົນຊື້ບໍ່? ໂດຍ. ມັນຍາວໂພດ. ອໍ ຢ້ານວ່າ ຢ້ານເຮົາຂາຍແບບນີ້ໂລດ ບໍ່ຕ້ອງປອກ ມັນກໍມີຢູ່ແມ່ນບໍ່? ມີ ກະຢູ່ຫວຽດເຂົາຂາຍນັ້ນຍາວກວ່າສ່ຳນີ້ອີກ. ແຕ່ວ່າກິໂລມັນຊິຖືກບາດນີ້ເນາະ. ໂດຍ. ເພາະວ່າມັນຕັດຕົວນີ້ອອກນຳເດ້ ຕັດໂຕອັນໂຕເຮົາບໍ່ໄດ້ປອກອອກນີ້ເນາະ. ໂດຍ. ໃຫ້ຂອງແມ່ເຈົ້າຄືຍັງບໍ່ປອກຊະ? ແມ່ຍັງບໍ່ມາ. ເອົາ ລາວຢູ່ໃສ? ພຸ້ນ ຢູ່ພູຫັ້ນ. ເອົາ ໃຜຊິເອົາມາໃຫ້ນີ້? ເຈົ້າເອົາມາ? ໂດຍ. ກັບເອື້ອຍ? ໂດຍ. ເຮົາເມືອກ່ອນ. ຖ້າເອື້ອຍມັນໄປເອົາ. ບໍ່ ເອື້ອຍໄປເອົາແມ່ບໍ່ນະ? ໂດຍ. ເອີ ໄປເອົາຢູ່ພູພຸ້ນ. ເນາະ ຖືວ່າພາກັນຫານີ້ມາຂາຍຊ່ວງນີ້ເນາະ. ໂດຍ. ກໍບໍ່ໄດ້ຢູ່ຊື່ໆ ຊ່ວງມັນມີແນວເຮັດເນາະ. ເປັນຈັ່ງໃດ ກົນມັນແລ້ວບໍ່ໄດ້ບໍ່? ແລ້ວແລ້ວ. ໄຖປູກໃໝ່ນະ? ຍັງ. ໄດ້ຫຼາຍຢູ່ບໍ່ ຂາຍເປັນເງິນນະ? ປີນີ້ໄດ້ 8 ລ້ານ. 8 ລ້ານ. ໂດຍ. 8 ລ້ານ ແລ້ວບັດນີ້ຫັກຄ່າປອດເຫຼືອເທົ່າໃດ? ບໍ່ຮູ້. ບໍ່ຮູ້ເນາະ. ໂດຍ. ບໍ່ໄດ້ຖາມພໍ່. ຖາມພໍ່? ບໍ່ ບໍ່ໄດ້ຖາມ. ຖ້າພໍ່ບໍ່ຮູ້ ກໍບໍ່ຮູ້ຄືກັນ. ເອີ. ຄັນຖາມກໍຮູ້ ບໍ່ໄດ້ຖາມ. ບໍ່ 8 ລ້ານນີ້ກະຍັງບໍ່ໄດ້ຫັກຄ່າໄຖອີກເດ້ເນາະ. ຕ້ອງຫັກຄ່າໄຖ ຄ່າແຮງອີກເນາະ. ໂດຍ. ແລ້ວກະກິນອີກ. ຄ່າກິນນີ້ຫຼາຍຄົນບໍ່? ຫຼາຍ. ຈັກຄົນ? 22 ຄົນ. ໂອ້ ຫຼາຍຢູ່ເດ້ເນາະ. ໂດຍ. 20 ປາຍຄົນ. ສວນໃຫຍ່ບໍ່ສວນເຈົ້ານະ? ບໍ່. ບໍ່ໃຫຍ່ປານໃດ. ໂດຍ. ອ່ອນໄດ້ຕົວນີ້ ແກງກິນກໍໄດ້ຈັກເນາະ. ມັນບໍ່ແຊບ. ມັນເປັນສົ້ມໆ ຄືເລົາເນາະ ແກງກິນຄືໜໍ່ໄມ້ນີ້ກໍໄດ້ເດ້. ມັນບໍ່ແຊບ. ມັນສົ້ມໆ ຄືເລົານີ້ ໜ້າຈະແກງກິນໄດ້. ອ່ອນສ່ຳນີ້ເຮົາກໍເອົາບໍ່ນີ້ນະ? ໂດຍ. ເພິ່ນຊິເຮັດໄດ້ຢູ່ຕິ ອ່ອນສ່ຳນີ້? ເອົາ ເຮັດໄດ້ ຕາກແລ້ວມັນແຫ້ງ. ເອີ ຕາກແຫ້ງແລ້ວມັນບໍ່ຂາດແມ່ນບໍ່? ໂດຍ. ອໍ ອັນນີ້ນີ້ຄືລິອອກນີ້ເນາະ. ໂດຍ. ລິອອກປັບ ແລ້ວກໍກັດອອກຢູ່ນີ້ບາດນີ້. ແຂ້ວບໍ່ດີແນວ ພໍດີເບິດແຂ້ວ ພໍດີເບິດແຂ້ວ. ອັນນີ້ນີ້ຄືຂາຍແບບບໍ່ໄດ້ຕາກ. ໂດຍ. ຖ້າຂາຍຕາກນີ້ ໂລມັນກໍຊິແພງ ແຕ່ວ່າເຮົາຕ້ອງໃຊ້ເວລາເນາະ ຖ້າຕາກນີ້ເນາະ. ໂດຍ. ຖ້າຕາກນີ້ເຮົາຊິໄດ້ລາຄາດີຢູ່ ແຕ່ວ່າເຮົາຂາຍດິບນີ້ມັນຈະກິໂລ 3000 ບໍ່? ເຈັດ. ເຈັດ. ໂດຍ. ອັນນີ້ໄດ໋ 7500. 7000 6500. 7500. 7500 ພຸ້ນ. ໂດຍ. ໂອ້ ຖືວ່າໄດ້ແພງຢູ່ເດ້ເນາະ. ໂດຍ. ເອົາໄປເອົາມາແພງກວ່າເຂົ້າພຸ້ນເດ້ນີ້ນະ. ເຂົ້າຍັງໂລ 5000 ໜຶ່ງ. ຕິດແຂ້ວແລ້ວບັດນີ້ ກັດກິນດີເນາະ. ມື້ໃດຊິມ້າງເຮືອນມ້າງຊານລົງໄປຕັ້ງຢູ່ພຸ້ນ? ບໍ່ຮູ້. ບໍ່ຮູ້ເລີຍບໍ່? ໂດຍ. ຈັກຍາມໃດ ຈັກປີໃດບໍ່? ຮູ້ພໍ່ ຮູ້ພໍ່ເຮັດ. ພໍ່ຮູ້ເນາະ. ໂດຍ. ເຮົາບໍ່ຮູ້ຫຍັງນະເນາະ. ເຮົາບໍ່ແມ່ນຄົນເຮັດເນາະ. ໂດຍ. ຈັກຍາມໃດແຫຼະ ລາວກໍໄດ້. ອັນນີ້ກໍຄຳວ່າມັນມີຕະຫຼອດນີ້ ເຮົາໄປຫາຂາຍຕະຫຼອດກໍໄດ້ເງິນຢູ່ເດ້ເນາະ. ໂດຍ. ແຕ່ວ່າມັນບັດມີແຕ່ລະດູການນີ້ ນີ້ນະ ອັນຫຍ້າອັນອອກດອກນີ້ກໍໄດ້ເນາະ. ໂອ້ ເອົາມີດຕັດເອົາບໍ່ດີກວ່າ ມີມີດບໍ່? ມີ. ຄືບໍ່ເອົາມີດຊະ ມັນຈັ່ງງ່າຍ ມັນເຂົ້າແຂ້ວນີ້. ເມື່ອໄອ້ເພື່ອແຕ່ລະໝູ່. ເຂົ້າແຂ້ວໄປດີບາດນີ້ ບໍ່ໄດ້ ບໍ່ໄດ້. ເພິ່ນປອກບັກຖົ່ວງາມເລີຍເນາະ. ອັນນີ້ແລ້ວແລ້ວເນາະ ເນາະ. ໂດຍ. ນີ້ຂອງເອື້ອຍເນາະ. ໂດຍ. ເບິ່ງ ຊິໄດ້ຢູ່ປະມານຈັກໂລໂຕນີ້? ປະມານ 4 ເນາະ ຊິປະມານ 4 ໂລ ຕາມຄິດເດ້ ຖ້າມັນຊິຮອດ. ຂາຍຢູ່ໃນບ້ານນີ້ເລີຍ? ໂດຍ. ແລ້ວເພິ່ນໄປຕາກແລ້ວ ຫຼືວ່າເພິ່ນຊິຂາຍສົ່ງຕໍ່ເລີຍ? ບໍ່ຮູ້ ແລ້ວຄືເຫັນວ່າຍັງເຂົ້າຕາກ. ເນາະ ຫຼາຍຈັບ ເອີ ເອົາ ແກະບໍ່ເປັນນະ ບໍ່ເຄີຍແກະ. ອຸ້ຍ ບາດມືຈັງ ຢ້ານບາດມືໄດ໋ນີ້ ກໍລະວັງຄືກັນໄດ໋ນີ້. ເອົາມາແລ້ວກໍຕ້ອງມາ ລິນີ້ອອກອີກ. ຖ້າວ່າເຮົາແກະອອກເບິດຊີ້ເດ້ນະ ກໍບໍ່ໄດ້ອີກເນາະ. ໂດຍ. ມັນສັ້ນແມ່ນບໍ່? ໂດຍ. ເອົາຜ້າມາຕັດເອົາຊິງ່າຍກວ່າ. ມື້ອື່ນໄປຫາອີກບໍ່ນີ້? ບໍ່ ມື້ອື່ນວັນທິດ. ອໍ ມື້ວັນທິດເນາະ. ໂດຍ. ຖ້າບໍ່ແມ່ນວັນທິດນີ້ໄປເນາະ. ວັນຈັນໄປຫາອີກ. ວັນຈັນເນາະ. ໂດຍ. ເພາະວ່າມັນບໍ່ໄດ້ ວັນທິດເພິ່ນຢຸດເນາະ. ໂດຍ. ຢຸດເບິດເລີຍພີ່ນ້ອງເອີຍ. ນະມັດສະການບໍ່? ໂດຍ. ນະມັດສະການ. ເອົາ ເອົາ ສີກ ສີກບໍ່ໄດ້ ບໍ່ຈັກຄວາມເຮັດ ແຕ່ແກະກໍພໍເນາະ. ຍັງອ່ອນຢູ່ເດ້ ຍັງອ່ອນຢູ່ໂຕນີ້ ແຕ່ກໍໄດ້ເນາະ. ໂດຍ. ອ່ອນ ເພິ່ນແກະອອກແລ້ວເພິ່ນກໍໄປຕາກແລ້ວມັນຊິແຂງໂຕເພິ່ນວ່າເນາະ. ອັນນີ້ນີ້ເຫັນເຂດເມືອງນອງນະ ເພິ່ນຮັກສາໄວ້ເລີຍ ເປັນສວນມັນເລີຍນະ. ເປັນສວນຫຍ້ານີ້ໂດຍສະເພາະນະ ເຫັນເພິ່ນເຮັດຮົ້ວໄວ້ນະ ເປັນຫຍ້າຕົວນີ້ໂດຍສະເພາະເລີຍ. ກີ້ວ່າເພິ່ນປູກຫົວຫຍັງເດ້ວະ ໃບມັນນີ້ກໍເອົາມາຫໍ່ເຂົ້າກໍໄດ້ ໄດ້ເບິດ ຫໍ່ເຂົ້າຫໍ່ນ້ຳ. ອັນນີ້ໄປເຮັດໄມ້ຟອຍ. ເອົາໄປຂາຍອັນລະ 30-40 ພຸ້ນເດ້ດຽວນີ້. ແພງເດ້ດຽວນີ້. ໂດຍ. ໂອ້ ຮາກຍາວອີ່ຫຼີເນາະ. ອ້າວ ສ່ຳນີ້ ບໍ່? ໂດຍ. ເອີ ວ່າໄປຮາກສັ້ນໆ ບໍ່ຮູ້ເວີຍ ເຮົາບໍ່ເຄີຍ ບໍ່ເຄີຍ. ສັ້ນກໍໄດ້ ຍາວກໍໄດ້. ບໍ່? ສັ້ນກໍໄດ້ ຍາວກໍໄດ້ບໍ່? ໂດຍ. ມັນຄືເກົ່າຕິ? ມັນຈະຍາວ ເຮົາກໍໄດ້ນ້ຳໜັກມັນຕິ. ເຮົາໄດ້ລຳ ໄດ້ແກ່ນມັນເດ້. ແລ້ວກໍໄປເປັນໄມ້ກວາດເນາະ. ເປັນໄມ້ປັ້ນ ກັນພອຍເນາະ ປັ້ນເຮືອນປັ້ນຊານ. ແຕ່ວ່າຕອນຊິໄປໃຊ້ນີ້ ຕ້ອງລ້າງນ້ຳກ່ອນ ຫຍ້ານີ້ນະ ແລ້ວມັນເປັນຂົນ ຂົນຕົວນີ້ເດ້ ມັນລ່ວງອອກ ມັນຫຼົ່ນອອກ ຂົນອັນນີ້ມັນ ເຮົາຕ້ອງຈຸ່ມນ້ຳ ຫຼືວ່າຕີນັ້ນກ່ອນ ຕີປຽະໆ ໃຫ້ມັນ ຂີ້ຝຸ່ນມັນອອກເດ້ ເພາະວ່າເຮົາຕາກແລ້ວມັນຫຼົ່ນອອກເດ້ນີ້ນະ ໂຕຂີ້ຝຸ່ນໂຕນັ້ນ ອັນນີ້ມັນ ເວລາເຮົາໄປກວາດເຮືອນເນາະ. ເຈົ້າກໍເຮັດເປັນບໍ່? ເຮັດເປັນໄມ້ກັນພອຍ? ບໍ່. ບໍ່ເປັນ. ໃຜເຮັດເປັນໃນເຮືອນ? ອາຍະ. ອາຍະເຮັດເປັນຢູ່? ໂດຍ. ອາຍະຄືບໍ່ເຮັດຂາຍເອງເລີຍບໍ່? ອັນນີ້ໄມ້ກັນພອຍນີ້ ຄືບໍ່ເຮັດຂາຍເອງເລີຍ? ຂາຍບໍ່ໄດ້ບໍ່? ໄດ້. ເຮົາໄປຫາມາຂາຍ ໄປຂາຍຢູ່ຕະຫຼາດອີ່ຫຍັງ ເຮັດໄດ້ກໍໄປຂາຍ ບໍ່ໄດ້ບໍ່? ເອົ້າ ເຮົາເຮັດໄວ້ຫຼາຍແມ່ນເຂົາມາເອົາເອງບໍ່? ເຮັດເປັນກ້ານເດ້ ເຮັດເປັນກ້ານພອຍເດ້. ຮະ? ອ້າວ ຮູ້ ແຕ່ແບບມັນບໍ່ງາມ. ມັນບໍ່ງາມແລ້ວ ເພິ່ນບໍ່ຢາກຊື້ເນາະ. ເຮັດພໍໄດ້ໃຊ້ນະເນາະ. ໂດຍ. ເພາະວ່າເຮົາຕ້ອງຖັກໃຫ້ມັນງາມໆ ອີ່ຫຼີເດ້ ນີ້ກໍໄດ້. ເຮັດໄດ້ຢູ່ ແຕ່ວ່າເຮົາຖັກມັນບໍ່ງາມ ມັນກໍບໍ່ໄດ້ເນາະ. ໂດຍ. ໃຜຊິຢາກຊື້ເນາະ. ເຮົາເຮັດງາມໆ ໜາໆ ນີ້ ໂອ້ຍ ຂາຍດີຂະໜາດ. ເພາະວ່າແຖວທາງເມືອນະ ເພິ່ນເຮັດຂາຍກໍແພງຄືກັນນະເນາະ ໄມ້ກັນພອຍນີ້. ນີ້ແຫຼະ ຫາຂາຍເນາະ ດີກວ່າບໍ່ມີແນວເຮັດເນາະ. ໂດຍ. ຜັກເປັນຈັ່ງໃດ ຄືລົງໄປປູກຢູ່ພຸ້ນເລີຍ? ຮະ? ເຮົາກັບເອື້ອຍປູກ. ບໍ່? ໂດຍ. ຄືບໍ່ປູກຢູ່ນີ້ ປູກດິນໃໝ່? ບໍ່ໄດ້ເຮັດສວນຢູ່ພຸ້ນ. ຫຶ? ບໍ່ໄດ້ເຮັດ. ຍັງບໍ່ໄດ້ເຮັດສວນ. ເນາະ. ໂດຍ. ປູກຢູ່ຫັ້ນຄືຊິງາມ ດິນງາມຢູ່ເດ້ ຄືຊິດີກວ່າປູກຢູ່ນີ້. ປູກຜັກປູກຫຍ້າພໍໄດ້ກິນເນາະ. ທາງແມ່ເພິ່ນຍັງບໍ່ທັນມາ. ໂດຍ. ເອົາ ນ້ອງຈະຢູ່ນຳໃຜຊະ? ເອື້ອຍມາເລີຍ ເອື້ອຍຖືເລີຍ. ເອື້ອຍຖືໄປ. ໂດຍ. ຂີ່ລົດ. ເອີ ເວົ້າຖືໄປ ຄືອັນນ່າ ເວົ້າອັນນ່າ ຂອງນ້ອຍໆ ຄືອັນນີ້ນີ້ນະ ຖືໄປ. ບໍ່ໄດ້ແມ່ນອຸ້ມເດ້ນີ້ ຖືເນາະ. ຖືໄປນີ້ຄືອຸ້ມບໍ່ ຫຼືວ່າແນວໃດ? ອັນຖືໄປນີ້ ຮະ? ອຸ້ມມັນບໍ່? ບໍ່ ມັນຕາມເອື້ອຍ ແລ້ວກະເອື້ອຍໃຫ້ຂີ່ລົດໄປຮັບແມ່. ຕາມເອື້ອຍ. ໂດຍ ແລ້ວກໍໄປເອົາແມ່ເລີຍ. ອັນນີ້ເຈົ້າຂາຍແລ້ວ ເຈົ້າຊິເອົາເງິນໄປຊື້ຫຍັງບັດນີ້? ບໍ່ຮູ້. ຮະ? ຊື້ແປ້ງນົວຫັ້ນລະ. ເຈົ້າເກັບເອງບໍ່ ຫຼືວ່າໃຫ້ແມ່? ຄັນໄດ້ຫຼາຍແລ້ວກໍໃຫ້ແມ່ແດ່ ໃຫ້ເກັບເອງແດ່. ເອີ ຖ້າວ່າໄດ້ 10-20 ພັນ ເຮົາເອົາເບິດເນາະ. ໂດຍ. ປົກກະຕິໄດ໋ພີ່ນ້ອງເອີຍເນາະ ຫາພໍໄດ້ເງິນຕິດກະໂຕເນາະ. ໂດຍ. ພໍໄດ້ຊື້ບັດເຕີມເງິນບໍ່? ບໍ່ມີ. ຮະ? ບໍ່ມີໂທລະສັບ. ອ້າວ ບໍ່ໄດ້ມີບໍ່ຊະ? ໂດຍ. ເອົ້າ ຕະກີ້ຄືວ່າມີຢູ່ ບໍ່ໄດ້ມີເລີຍບໍ່? ເອື້ອຍມີ. ເອື້ອຍເນາະ. ໂດຍ. ນ້ອງມາຍນ້ອງທາຍເພິ່ນກໍໄປຫາຢູ່ບໍ່ນີ້? ໂດຍ. ດຽວຊິເຂົ້າໄປເບິ່ງພຸ້ນຢູ່ພີ່ນ້ອງເອີຍເນາະ. ລາວໄປຫາຕະຫຼອດລາວ. ບໍ່? ໂດຍ. ລາວນັ້ນຍັງໄປເນາະ. ເອົາ ດຽວຊິໄປເບິ່ງພຸ້ນກ່ອນບາດນີ້ເນາະ. ໂດຍ. ເຂົ້າໄປເບິ່ງທາງມາຍນ້ອງທາຍກ່ອນ ຈັ່ງໃດພີ່ນ້ອງເອີຍເນາະ. ຖືວ່າຫາແຄມຂາຍເນາະ 10-20 ພັນກໍເອົາພີ່ນ້ອງເອີຍ ເພາະວ່າມັນບໍ່ມີແນວເຮັດເນາະ ຈຳເປັນເດ້ ດີກວ່າບໍ່ມີເງິນເຂົ້າເລີຍເນາະ. ກໍຍັງດີມີແນວມາຄ້າຂາຍ ຢ່າງຂາຍເບິດນີ້ກໍລວມກັນເບິດນີ້ ເຈົ້າວ່າບໍ່ຮອດ ຮອດຢູ່ບໍ່ແສນນີ້ເນາະ? ບໍ່ຮູ້. ບໍ່ຮອດແສນຍັງບໍ່ຈັກ ລວມເບິດທັງໂຕນີ້ທັງໂຕນີ້ນີ້ ລວມເບິດທຸກຄົນເລີຍນີ້. ຂອງເຈົ້ານີ້ຊິໄດ້ປະມານຈັກພັນ? ຄິດໃນໃຈເອົາ ຄິດໃນໃຈ ແຕ່ເກົ່າເຄີຍຕາມເຄີຍຂາຍນະຊ່ຳນີ້. ບໍ່ເຄີຍໄດ້ຊ່ຳນີ້. ຮະ? ແຕ່ເກົ່າ ແຕ່ເກົ່າບໍ່ເຄີຍໄດ້ຊ່ຳນີ້? ໂດຍ. ເອົາ ມື້ນີ້ຄືໄດ້ຫຼາຍແທ້? ບໍ່ຮູ້ ມື້ນີ້ເອົາມາລົດ. ມື້ນີ້ເອົາລົດມາ? ໂດຍ. ໃສ່ລົດມາ. ປົກກະຕິລະເຮົາໄປຫານະໄດ້ຫຼາຍຢູ່ ແຕ່ເຮົາເອົາມາບໍ່ໄດ້ບໍ? ໂດຍ. ມັນໜັກ. ເຮົາຍ່າງຕະຫຼອດແຕ່ກີ້. ຍ່າງເມື່ອຍ. ໂດຍ. ແລ້ວກໍບໍ່ໄດ້ຊ່ຳນີ້. ເຈົ້າໄປຫາຈັກມື້ແລ້ວຊະນີ້ນະ ໄປຫານີ້? ຫາກະມື້ນີ້. ຫາກະມື້ນີ້ ເລີ່ມມື້ແລກບໍ? ໂດຍ. ປີນີ້ຫັ້ນນະ. ແຕ່ມື້ວານນີ້ໄປຂຶ້ນມັນໃສ່ລົດ. ໄປເອົາແຮງບໍ່ ຫຼືວ່າເອົາຂອງເຈົ້າເອງ? ໄປສົ່ງແຮງ. ສົ່ງແຮງ. ໂດຍ. ໄປກັບໃຜ? ກັບແມ່ ພໍ່ ເອື້ອຍ. ໄປຫຼາຍຄົນອີ່ຫຼີ ໄປເອົາແຮງກັນນະ. ເອົ້າ ການເຂົາເອົາແຮງເຮົາສີ່ແຮງ ແລ້ວເຮົາກໍເອົາ ເຮົາກໍສົ່ງຄືນ. ເຂົາເອົາແຮງເຮົາສີ່ແຮງ. ໂດຍ. ເຮົາຕ້ອງໄປສົ່ງສີ່ແຮງ. ໂດຍ. ໄປເອົາຊ່ຳໃດກໍໄປສົ່ງຊ່ຳນັ້ນ. ຄັນເພິ່ນມາຜູ້ດຽວ ເຮົາກໍໄປສົ່ງຜູ້ດຽວ. ຄອບຄົວດຽວແມ່ນບໍ່? ໂດຍ. ເປັນແນວນີ້ນະ ເປັນລູກນ້າສາວ. ຖ້າວ່າຄືເຈົ້າໄປຜູ້ດຽວນີ້ ເພິ່ນກໍຕ້ອງເອົາສົ່ງມາຜູ້ດຽວ. ໂດຍ. ຄືເຈົ້າໄປສີ່ຄົນ. ກ່ອນໜ້ານີ້ນະ ເຈົ້າອັນວ່າເອົາມາຄົນຢູ່ສວນເຈົ້ານີ້ ເຈົ້າເອົາມາສີ່ແມ່ນບໍ່? ໂດຍ. ລາວມາທາງນັ້ນສອງຄົນ ທາງນີ້ສອງຄົນ ແລ້ວເປັນສີ່ຄົນ. ເປັນສີ່ແຮງ ເຮົາກໍໄປສົ່ງຄືກັນ. ມາຄົນດຽວ ເຮົາກໍໄປສົ່ງຄົນດຽວ. ເພິ່ນເອົາແຮງກັນແນວນີ້. ໂດຍ. ເພິ່ນບໍ່ໄດ້ວ່າເອົາຜູ້ໜຶ່ງຜູ້ດຽວ ແລ້ວກໍຫາຄອບຄົວອື່ນເນາະ. ຄືເອົາແບບວ່າເອົາ ຄືເອົາໝ່ອງນີ້ໝ່ອງດຽວ ຫຼືວ່າ ໂດຍ ເຮືອນນັ້ນມີອີກສາມຄົນ ກໍໄປເບິດສາມຄົນອີກ. ໂດຍ. ແລ້ວເວລາເຮົາຊິມາຄືນເພິ່ນກໍຕ້ອງສາມຄົນອີກ. ໂດຍ. ເນາະ. ອັນນີ້ເຂົາເອີ້ນວ່າເອົາແຮງຄືນແຮງເນາະ. ມີເທົ່າໃດຄົນໄປໃຫ້ເບິດ. ໂດຍ. ມື້ອື່ນວັນອາທິດນີ້ແມ່ນບໍ່ໄດ້ໄປຫາ. ໂດຍ. ວັນຈັນນີ້ໜ້າຈະໄດ້ໄປຢູ່ ອັນນີ້ກໍໄດ້. ພໍໄດ້ຊື້ຢາກຊື້ກິນເນາະ. ໂດຍ. ແມ່ເຈົ້ານີ້ລາວຍັງຫາອີກຢູ່ບໍ່ນີ້ນະ ເດືອນນີ້? ບໍ່ຮູ້ ລາວວ່າຍັງຫາອີກ. ມັນບໍ່ໄດ້ເປັນປ່າໝ່ອງດຽວບໍ່ອັນນີ້ນະ? ບໍ່. ຮະ? ບໍ່ໄດ້ເປັນປ່າຢ່າງດຽວ ມັນເປັນແບບສຸດທາງເລີຍ. ຢູ່ຮິມທາງ. ໂດຍ. ເຮົາຫາເອົານີ້ໄດ໋ ແຕ່ເຮົາຫາບ່ອນໄຮ່ເຮົາຫັ້ນແຫຼະ. ອັນນີ້ນະ? ໂດຍ. ຫາບ່ອນໄຮ່ລາວຄົນອື່ນ ແລ້ວກໍຕ້ອງຂໍກ່ອນ. ບໍ່ໄດ້ອີກບໍ່? ໂດຍ. ເຂົາໃຫ້. ຫວງຄືກັນບໍ່ນີ້ກະ? ໂດຍ. ຫຍ້ານີ້ໄດ໋ ຂອງໃຜຂອງມັນເນາະ. ໂດຍ. ຫຍ້າມັນກໍເປັນເງິນເນາະ. ຫວງຄືກັນເດ້. ຖ້າບໍ່ມີສວນແລ້ວກໍຂໍເຂົາໃຫ້. ອັນນີ້ນີ້ ມັນຍັງຈູມຢູ່ກໍມີບໍ່ນີ້? ໂດຍ. ແບບວ່າມັນຍັງຈູມປຸລຸຍຢູ່ນະ. ໂດຍ. ມັນຍັງບໍ່ທັນໄດ້ອອກເບິດນີ້ກໍມີ. ໂດຍ. ສະແດງວ່າງວດໜ້ານີ້ເຮົາໄປເອົາຢູ່ກໍເກົ່າກໍໄດ້ແມ່ນບໍ່? ໂດຍ. ອໍ ເຮົາເຄີຍຕັດຖິ້ມຢູ່ບໍ່ກົກມັນນີ້ ຫຼືວ່າມັນຢູ່ແບບນັ້ນຕະຫຼອດເລີຍ? ໂດຍ. ໃບມັນກະຄ້າຍໆໃບນັ້ນນະ ໃບຫຍັງ ຄ້າຍໆໃບໄລ່ເນາະ ແຕ່ມັນໃຫຍ່. ໂດຍ. ໃບໃຫຍ່ ຫໍ່ເຂົ້າຕົ້ມເຂົ້າໜົມໄດ້ ທາງພີ່ເພິ່ນນິຍົມເອົາໂຕນີ້ຫໍ່ ແຊບຫອມເນາະ. ຫຼາຍໆ ເພິ່ນວ່າມື້ນີ້ ປາໂຕ ຈັກວ່າໄດ້ 10 ປາຍໂລຈັກ ຊິໄດ້ຢູ່ເນາະ ຄິດວ່າໃນໃຈ. ໄດ້. ດຽວຈັ່ງໄປຂາຍເນາະ. ໂດຍ. ດຽວເອົານີ້ເບິດນີ້ກ່ອນນີ້ ໄປຂາຍໃກ້ແລ້ວ. ຂອງເອື້ອຍເຈົ້າ ດຽວມາຜູ້ໃດລາວຊິປອກເນາະ. ໂດຍ. ຄັນບໍ່ປອກກະຂາຍອີກລາຄາໜຶ່ງ. ເພາະດຽວນີ້ເລີ່ມຊື້ເຂົ້າໄວ້ແລ້ວບໍ່? ໂດຍ. ມັນຢາກເບິດເດ້ເນາະ ຫາເງິນຊື້ເຂົ້າຊື້ນ້ຳໄວ້ແລ້ວລາວກໍໄດ້. ໄດ້ໃຊ້ປາກັດເອົານີ້ ບໍ່ໄຫວແລ້ວ ເຮົາຢ້ານບາດມືເດ້ນີ້ ບາດມືນີ້ອັນຕະລາຍເດ້ນີ້ນະ ຫຍານຄັບ. ໂອ້ ເພິ່ນກໍຫັກ ແລ້ວເພິ່ນກໍ ເວລາເພິ່ນອັນນ່າໄປເຮັດ ເວລາແຫ້ງເພິ່ນກໍຈັບປຸ້ມໃສ່ຊີ້ແຫຼະ ຈັບໃສ່ເປັນກຳຊີ້ເນາະ. ໂດຍ. ແລ້ວເພິ່ນກໍມາເຮັດມັດ ແລ້ວກໍເອົານັ້ນເຫຼັກຊີເນາະ ເປັນໄມ້ພອຍໄປປັດເນາະ. ເອົາ ມື້ນີ້ກໍມາຢ້ຽມມາຢາມເນາະ ດົນໆມາເທື່ອ ມາມື້ນັ້ນກໍແວະມາຫາທາງນີ້ຢູ່ ແຕ່ອາຍະວ່າບໍ່ຢູ່ເນາະ ໄປຂຶ້ນມັນບໍ່ມື້ນັ້ນນະ. ວ່າຊິມາອັບເດດຖາມຂ່າວຖາມຄາວໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຮັບໄດ້ຊົມ ຄິດຮອດຄິດເຖິງຫັ້ນແຫຼະເນາະ. ກໍມີຫຼາຍຜູ້ຫຼາຍຄົນຢູ່ ຄິດຮອດຄິດເຖິງ ກໍບໍ່ໄດ້ປະບໍ່ໄດ້ຖິ້ມພີ່ນ້ອງເອີຍ ດົນເຮົາແວະມາເທື່ອເນາະ. ຈັ່ງໃດກໍທາງຄອບຄົວນ້ອງເພິ່ນກໍຄືເກົ່າເນາະ. ໂດຍ. ຍັງບໍ່ມີຫຍັງ ກໍມີແຕ່ດິນແຕ່ດອນຄືເກົ່າ ກໍຍັງບໍ່ໄດ້ມີຫຍັງເພີ່ມເຕີມເນາະ. ກໍຫາຢູ່ຫາກິນໄປຊີ້ແຫຼະ ລາວກໍໄດ້ ຫາແກມຫາຫຍັງຂາຍ ມີຫຍັງກໍຫາເນາະ. ໂດຍ. ນ້ຳໄປອາບຢູ່ຫ້ວຍຄືເກົ່າບໍ່? ບາງເທື່ອໄປອາບຢູ່ພຸ້ນ ບາງເທື່ອກໍອາບນ້ຳຢູ່ເຮືອນ. ມັນຍັງໄຫຼຢູ່ບໍ່ນີ້? ໂດຍ. ໂດຍ ໂດຍ. ເອົາເນາະ ດຽວຈັ່ງໃດກະຫາອັນວ່າໝີ່ໃຫ້ລາວຕົ້ມກ່ອນ ພໍໄດ້ກິນ ພໍມີແຮງ ພີ່ນ້ອງເອີຍເນາະ. ອາກາດເຢັນຊ້ຳມື້ນີ້ ໂອ້ຍ ບັກໝີ່ກໍ ໂອ້ ເປັນຫຼາຍເດ້ນີ້ເນາະ. ໂດຍ. ໂອ້ ບັກໝີ່ໜັງບໍ່ເນາະນີ້ເນາະ. ບ່າວຢາກກິນເອົາ. ຮະ? ບ່າວຢາກກິນເອົາ. ບໍ່ເອົານະ ມັນບໍ່ໄດ້ສຸກ. ໝາກດິບ ໝາກດິບນີ້ມີແຕ່ນຽນກິນເທົ່ານັ້ນແຫຼະ. ອັນນີ້ນະຫຳມັນເດ້ນີ້ເນາະ. ໂດຍ. ແມ່ນບໍ່ຫຳມັນນີ້? ໂດຍ. ຫຳໝາກໝີ່ນີ້ຕຳຫົວສີໄຄກັບຫົວຂ່າເນາະ. ໃສ່ປາແດກແບບພໍດີແຊະໆໜ້ອຍໜຶ່ງ ໂອ້ຍ ກິນແຊບເດ້ຫຳໝາກໝີ່. ແມ່ຍາຍສີລາວບໍ່ມັກໝາກໝີ່. ແມ່ຍາຍສີລາວບໍ່ມັກໝາກໝີ່. ເອີ ແຊບເດ້ນີ້ນະ ຕຳຫຳໝາກໝີ່ເນາະ. ໄປ ດຽວບ່າວໄປຫາເອົາໝີ່ມາໃຫ້ກ່ອນເດີ. ໂດຍ. ມາ ເອົາໝີ່ໃຫ້ລາວພໍໄດ້ຕົ້ມກິນແລງກ່ອນເນາະ. ໂດຍ. ບ່າວກໍມີຫຍັງແຫຼະ ມີແຕ່ຊື້ໝີ່ນີ້ແຫຼະມາຕ້ອນເດີ. ໂດຍ. ເອົາ ຂອບໃຈ. ເອີ ໄດ້ຕົ້ມກິນສົດຮ້ອນໆເນາະ. ໂດຍ. ແຊບຢູ່ໃດ໋ພີ່ນ້ອງເອີຍ ອາກາດເຢັນໆໜາວໆຈັ່ງຊີ້ເນາະ. ເອົາຊະພີ່ນ້ອງເອີຍເນາະ ມີແຕ່ວ່າບຸນກະຊິລ່ຳລາແລ້ວເດີຈ້າເນາະ. ຈັ່ງໃດກໍພົບເຈີກັນໃໝ່ພີ່ນ້ອງເອີຍ. ດຽວມື້ໜ້າມື້ໃນກໍມາຢ້ຽມມາຢາມຖາມຂ່າວຖາມຄາວໃໝ່ເນາະ. ໂດຍ. ມາມື້ນີ້ກໍພໍ່ເພິ່ນກຳລັງແກະແຂມເນາະ. ອີ່ຫຍັງເກາະ ຖ້າພາສາເຈົ້າ? ຕັງ. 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 ເອີ. ຕັງ. ໂດຍ. ຕັງ. ຕັງ. ຕັງນີ້ຄືຫຍ້າເນາະ. ໂດຍ. ເອີ ໄປຊະພີ່ນ້ອງ ຈັ່ງໃດກໍລ່ຳລາເດີ ພົບເຈີກັນໃໝ່ເນາະ. ສະບາຍດີເດີ. ໄປພີ່ນ້ອງເອີຍ ໄປລະ ໄປ ສະແງດ ສະແງດເດ້ນີ້. ຍັງບໍ່ແລ້ວບໍ່ອາຍະ? ເອີ ຍັງ ຍັງຢູ່. ເຮັດໜໍ່ໄມ້ສົ້ມເດ້. ເອີ ໜໍ່ໄມ້ອັນດອງຕຳກິນນີ້ນະຫວາ? ເອີ ແມ່ນ. ໂອ້ ເນາະ ໜໍ່ໄມ້ກໍຍັງໃຫຍ່ຢູ່ເດ້ນີ້. ໂອ້ ທາງນັ້ນກໍໝາກ ອັນນັ້ນບໍ່? ແຄມຫ້ວຍ ລຳ ຫື? ແຄມຫ້ວຍ ແຄມຫ້ວຍ. ເອົາ ໆ ມັນບໍ່ໄດ້ອອກ. ນອນຢູ່ນີ້ຜູ້ດຽວເນາະ. ມັນຈະໄປ ມັນຢາກໄປບໍ່ລະ? ເຢັນຄັກເນາະ. ໂດຍ. ຄືນ ຢາມັນເນາະ. ຈັ່ງໃດ ຫ້າງກະຢາມັນ ເຮັດໄດ້ຊະພີ່ນ້ອງເອີຍ. ໄປຊະ ໄປແລ້ວ ພົບເຈີກັນໃໝ່ພີ່ນ້ອງ. ສະບາຍດີເດີແມ່ພີ່ນ້ອງເດີ FC ທີ່ຕິດຕາມຮັບຊົມເນາະ. ສະບາຍດີ ໄປ.